ແກງໝາລ່າໃສ່ຊີ້ນໝູ. ກ່ອນອື່ນເຮົາກໍຕ້ອງເອົາໄສ້ທາງໃນມັນອອກກ່ອນເນາະ ເພາະວ່າໄສ້ທາງໃນມັນ ມັນກໍກິນບໍ່ໄດ້ ມັນຈະຂົມຫຼາຍ. ຈາກນັ້ນເຮົາກໍມາແຊ່ໃສ່ເກືອ. ເກືອນີ້ຈະເປັນໂຕຊ່ອຍດູດຊຶມເອົາຄວາມຂົມຂອງໃນໂຕໝາລ່າອອກເນາະ. ແລ້ວເຮົາກໍມາບົດຫູໜູ ເພື່ອຈະມາເອົາປະສົມກັບຊີ້ນໝູເນາະ ແລ້ວກໍຈະມີກະລົດ ແລ້ວກໍຈະມີຫົວບົວນ້ອຍ. ຫຼັງຈາກນັ້ນກໍເອົາທັງໝົດມາປະສົມກັນ ໃສ່ຂະນໍ ໃສ່ເກືອ ແລ້ວກະຊີອິ້ວຂາວ. ສ່ວນໂຕໝາລ່າທີ່ເຮົາແຊ່ກັບເກືອ ເຮົາກໍລ້າງນ້ຳອີກເທື່ອໜຶ່ງ ແລ້ວກໍເອົາມາຍັດກັບຊີ້ນທີ່ເຮົາປະສົມເນາະ. ປົກກະຕິແກງໝາລ່ານີ້ນະ ສ່ວນຫຼາຍຈະເຫັນເຂົາເຈົ້າຈະໃສ່ເສັ້ນລ່ອນນຳແມ່ນບໍ່? ແຕ່ສຳລັບຂ້ອຍຫັ້ນນະບໍ່ໃສ່ ເພາະສ່ວນໂຕຮູ້ສຶກວ່າມັນຈະເຮັດໃຫ້ຊີ້ນກັບໝາລ່າຫັ້ນນະ ເວລາຕົ້ມລົງໄປແລ້ວມັນຈະແຍກອອກຈາກກັນ ກໍເລີຍເປັນເຫດຜົນທີ່ບໍ່ຢາກໃສ່ເສັ້ນລ່ອນເນາະ ເດເນື້ອມັນກໍຈະຕິດຢູ່ໃນອັນໝາລ່າ ມັນຈະບໍ່ແຍກ ມັນຈະບໍ່ແຕກອອກຈາກກັນ.